ທ່ານຜູ້ຊົມ ໄປເບິ່ງການພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງແບບປະຊາຊົນມີສ່ວນຮ່ວມ ເພື່ອສ້າງລາຍຮັບ ແລະ ຍົກສູງຄຸນນະພາບຊີວິດຂອງປະຊາຊົນພາຍໃນເຂດດັ່ງກ່າວໃຫ້ມີຄວາມກ້າວໜ້າ. ທ່ານນາງ ສອນທິດາ ອຸນະພົມ ຜູ້ພັດທະນາສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ ໃຫ້ຮູ້ວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງມີຫຼາຍກິດຈະກຳທ່ອງທ່ຽວ, ນອກຈາກນ້ຳຕົກທີ່ສວຍງາມ, ຍັງມີທິວທັດທຳມະຊາດ ບວກໃສ່ວັດທະນະທຳທີ່ມີເອກະລັກທ້ອງຖິ່ນ, ໂດຍສະເພາະປະຊາຊົນລາວບັນດາເຜົ່າ ມີຂະບວນການຫ້າວຫັນທີ່ຕິດພັນກັບມູນເຊື້ອທີ່ດຸໝັ່ນໃນການຜະລິດກະສິກຳ, ໃນການດຳລົງຊີວິດ. ສິ່ງເຫຼົ່ານັ້ນຈະເປັນພື້ນຖານສຳຄັນແກ່ການພັດທະນາ ແລະ ຍົກສູງຄຸນນະພາບຊີວິດຂອງປະຊາຊົນໃນເຂດດັ່ງກ່າວ. ເຫັນວ່າປີນີ້ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ອັນນີ້ແມ່ນການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ ຍັງມີປູກພືດຜັກປອດສານພິດ. ດຽວນີ້ຍັງມີຫຼາກຫຼາຍຜູ້ປະກອບການເນາະ ປູກໝາກໄມ້ກິນໝາກທີ່ນຳເຂົ້າມາຈາກຕ່າງປະເທດ ແລ້ວມາປູກຢູ່ເມືອງປາກຊ່ອງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າເວົ້າລວມໃນນີ້ຍ້ອນວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ ພວກເຮົາກໍໄດ້ຈັດຕັ້ງກຸ່ມປູກພືດຜັກສະອາດປອດສານພິດບ້ານຫຼັກ 40 ໂດຍທີ່ມີພໍ່ແມ່ປະຊາຊົນທີ່ມີຊາຍແດນຕິດຈອດໃນເຂດທີ່ຂ້າພະເຈົ້າເປັນຜູ້ພັດທະນານີ້ ນຳພາເຂົາເຈົ້າປູກກາເຟ, ປູກໝາກໄມ້ກິນໝາກ, ປູກຜັກເພື່ອມາສະໜອງໃຫ້ຮ້ານອາຫານຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົາ ເພື່ອສະໜອງໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ. ນອກຈາກນັ້ນ, ການທ່ອງທ່ຽວແບບປະຊາຊົນມີສ່ວນຮ່ວມຢູ່ນ້ຳຕົກຕາດເຍືອງ ຍັງຊ່ວຍປູກຈິດສຳນຶກໃຫ້ທຸກຄົນທີ່ມາທ່ຽວຊົມສະຖານທີ່ທ່ອງທ່ຽວດັ່ງກ່າວ ເຫັນຄຸນຄ່າຂອງຊັບພະຍາກອນທຳມະຊາດ ແລະ ວັດທະນະທຳດັ້ງເດີມ, ພ້ອມທັງສົ່ງເສີມການທ່ອງທ່ຽວແບບຍືນຍົງ ຄວບຄູ່ໄປກັບການອະນຸລັກຮັກສາທຳມະຊາດ. ແຕ່ມາເຫັນຢູ່ບ້ານເຮົານີ້ ໜຶ່ງ ມີຄວາມແຕກຕ່າງ, ມາເຫັນພໍ່ແມ່ປະຊາຊົນຜູ້ຕ່ຳຫູກເປັນ ກໍຖືວ່າເຮັດອາຊີບຕ່ຳຫູກ, ຕ່ຳກີ່ແອວເປັນກໍຕ່ຳກີ່ແອວ, ຜູ້ຈັກສານກໍຈັກສານ, ຜູ້ແກະສະຫຼັກກໍແກະສະຫຼັກ. ແລະ ລູກຫຼານຢູ່ກັບບ້ານນີ້ ຜູ້ເສຍຫຍ້າໄດ້ກໍໄປເຮັດຕາມຂະບວນການຂອງຕົນເອງ, ຜູ້ໃດມີພອນສະຫວັນທີ່ພວກເຮົາເອົາມາຝຶກມາສອນ ກໍກ້າວມາເຖິງການປຸງແຕ່ງອາຫານ, ການບໍລິການໃຫ້ນັກທ່ອງທ່ຽວ. ອັນນີ້ກໍແມ່ນສີສັນໜຶ່ງ, ກິດຈະກຳໜຶ່ງ ຕິດພັນກັບຂົງເຂດການບໍລິການການທ່ອງທ່ຽວ, ແລ້ວສຳຄັນແມ່ນໝາກຫົວໃຈຫຼັກ. ມາທ່ຽວນ້ຳຕົກງາມ, ທຳມະຊາດດີ, ການບໍລິການດີ, ອາຫານການກິນປອດສານພິດລະ ແລະ ຍັງມາເຫັນວິຖີຊີວິດ ການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ນີ້. ອັນນີ້ຖືວ່າຂ້າພະເຈົ້າຄິດວ່າເປັນຄວາມຊົງຈຳໜຶ່ງທີ່ນັກທ່ອງທ່ຽວມາແລ້ວຢາກກັບມາອີກ. ນ້ຳຕົກຕາດເຍືອງຕັ້ງຢູ່ບ້ານຫຼັກ 40 ເມືອງປາກຊ່ອງ, ຫ່າງຈາກເທດສະບານແຂວງ 40 ກິໂລແມັດ. ການພັດທະນານ້ຳຕົກຕາດເຍືອງ ໄດ້ອາໄສການມີສ່ວນຮ່ວມຢ່າງເຂັ້ມແຂງຂອງປະຊາຊົນທ້ອງຖິ່ນ, ທັງໃນດ້ານການບໍລິຫານຈັດການ, ການຮັກສາສິ່ງແວດລ້ອມ, ການໃຫ້ບໍລິການນຳທ່ຽວ, ການຈັດຈຳໜ່າຍຜະລິດຕະພັນພື້ນເມືອງ ແລະ ອາຫານພື້ນເມືອງ ເພື່ອຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ດັ່ງນັ້ນ, ນ້ຳຕົກຕາດເຍືອງ ບໍ່ພຽງແຕ່ເປັນແຫຼ່ງທ່ອງທ່ຽວທີ່ດຶງດູດນັກທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນຕົວຢ່າງຂອງການນຳພາການທ່ອງທ່ຽວໄປສູ່ການພັດທະນາຊຸມຊົນຢ່າງເປັນຮູບປະທຳ.